ບໍ່ສະບາຍ ເປັນໄດ້ຈັກມື້ແລ້ວນີ້? ເປັນຄືນນີ້ ພໍນອນນີ້ ນອນສີດຢາຢູ່ພຸ້ນ ສີດຢາ ໄປນອນຢູ່ພຸ້ນ ກໍເລີຍເປັນໄຂ້ ສີດຢາຂ້າຫຍ້ານີ້ບໍ່? ໂດຍ. ໂອ້ ມັນເປັນແຮງເດ້ເນາະ ບໍ່? ແຮງໄດ໋ຢາຂ້າຫຍ້ານີ້ ເຂົາເຈົ້າວ່າ. ໃຊ່ຊະ ຄືບໍ່ສະບາຍ ກິນຫືກິນຢາໄດ້ນີ້? ໂດຍ ໄປຫາແມ່ ພາໄປຫາໝໍ ກໍມາມື້ໃດນີ້ ໄປຫາໝໍ. ໂດຍ. ຫາຢູ່ໃສນີ້? ຢູ່ ໄປຄລີນິກນີ້ນະ. ຄລີນິກບໍ່? ໂດຍ. ໄຫວຢູ່ບໍ່ເດ? ໄຫວ. ໂດຍ ບ່າວຈິດເອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານເດີ ພໍ່ແມ່ພີ່ນ້ອງເດີ ທັງຝັ່ງລາວຝັ່ງໄທ ທາງຕ່າງປະເທດເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍພາພໍ່ແມ່ພີ່ນ້ອງ FC ມາຢູ່ທີ່ພີ້ແຫຼະເນາະ ບ້ານນ້ອງໄລເພິ່ນ ພີ່ນ້ອງເອີຍເນາະ ບ້ານນ້ອງຕຸກ ບ້ານນ້ອງແຕ ແຕ່ຄາວຕະກີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ຊິວ່າຈັ່ງໃດລະ ກະບັດນີ້ກະຄືວ່າ ພີ່ນ້ອງເນາະ ຕັ້ງໃຈວ່າຊິມາອັບເດດເນາະ ຊີວິດຄູ່ ຫຼັງຈາກວ່າທັງນ້ອງຕຸກກັບທັງນ້ອງໄຊ ໄດ້ທຳການໄຫວ້ຂໍກັນ ວ່າຊິມາອັບເດດເບິ່ງວ່າເພິ່ນພາກັນເຮັດອີ່ຫຍັງຢູ່ ພີ່ນ້ອງເອີຍເນາະ. ມື້ນັ້ນກໍບໍ່ໄດ້ໄປຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງໃນມື້ຂໍ ເນື່ອງຈາກວ່າດຳໄຮ່ດຳນາ ພີ່ນ້ອງເອີຍ. ປັດຈຸບັນນີ້ກໍຄືຊິດົນເຕີບຢູ່ແຫຼະ ບັດນີ້ກໍໄດ້ ເພື່ອຊິໄດ້ດຳ ບໍ່ມີນ້ຳ ພີ່ນ້ອງເອີຍ ຢູ່ທາງບ້ານເຮົາເນາະ. ຝົນກໍບໍ່ຕົກ ພີ່ນ້ອງເອີຍເນາະ ກໍເລີຍພາກັນມາມື້ນີ້ ມາກໍມາກັບທາງບ່າວວຽງເພິ່ນນີ້ແຫຼະ. ພໍດີວ່າມາພໍ້ນ້ອງໄລ ນ້ອງໄລເພິ່ນບອກວ່ານ້ອງຕຸກບໍ່ຢູ່ໃດ໋ ວ່າຊັ້ນ. ເອົ້າ ໄປທາງໃດລະບາດນີ້ ພີ່ນ້ອງເອີຍເນາະ. ກໍເລີຍຊິເຂົ້າໄປຖາມໄຖ່ ແຕ່ວ່າເຫັນນ້ອງໄລໜ້າຫ່ຽວໜ້າຫຸບເນາະ. ດຽວຊິໄປຖາມເບິ່ງກ່ອນເນາະ ເປັນຈັ່ງໃດ ຄືໜ້າບູດໜ້າບຶ້ງແທ້ ພີ່ນ້ອງເອີຍເນາະ. ດຽວຊິໄປຫານ້ອງເພິ່ນເດີ ພີ່ນ້ອງເດີ. ໄປຊະ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະເນາະ ຫຼັງຈາກວ່າມາແຕ່ບ້ານອ້າຍສິງເນາະ ບ່າວຈິດເອງກໍເປັນມື້ແລກ ພີ່ນ້ອງເນາະ ທີ່ວ່າຫຼັງຈາກວ່າຢຸດງານຫຼາຍມື້ຫຼາຍວັນເນາະ ເພາະວ່າເຮົາເອງກໍຖືວ່າໄດ້ດຳໄຮ່ດຳນາ ພີ່ນ້ອງເອີຍເນາະ. ເພາະວ່າຊ່ວງແລກໆກໍມີອັນນ່າ ຜູ້ຫຼັກຜູ້ໃຫຍ່ຢູ່ ຊ່ວງຕະກີ້ກະເພິ່ນໃຫ້ເປັນສະພານບຸນທາງນັ້ນທາງນີ້ ແຕ່ກະຊ່ວງນັ້ນບັດຍາມດຳໄຮ່ດຳນາ ບັດນີ້ກະຄືວ່າເນາະ ຖືວ່າສະບາຍແລ້ວ ພີ່ນ້ອງເອີຍ ບັດນີ້ກະໄດ້ເນາະ ຖືວ່າໄດ້ທຸກເມື່ອ ຖ້າຫາກວ່າພໍ່ແມ່ພີ່ນ້ອງ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນ ພີ່ນ້ອງເອີຍ. ພຸ້ນທາງນ້ອງເພິ່ນ ເອົາ ນ້ອງສະບາຍດີ ສະບາຍດີ ເອົາເນາະ ເອົາ ບ່າວວຽງ ໂດຍ ສະບາຍດີເດີເນາະ ສະບາຍດີ ສະບາຍດີ. ເອົາ ບາດນີ້ເນາະ ໜ້າຄືບໍ່ສົດໃສແທ້ລະນ້ອງ. ບໍ່ສະບາຍ. ບໍ່ສະບາຍບໍ່? ກໍຈັ່ງວ່າເຫັນໜ້າຊິເສົ້າໆເນາະ. ບໍ່ສະບາຍ ເປັນໄດ້ຈັກມື້ແລ້ວນີ້? ເປັນຄືນນີ້ ພໍນອນນີ້ ນອນສີດຢາຂ້າຫຍ້າຢູ່ພຸ້ນ. ສີດຢາ. ໄປນອນຢູ່ພຸ້ນ ກໍເລີຍເປັນໄຂ້. ສີດຢາຂ້າຫຍ້ານີ້ບໍ່? ໂດຍ. ໂອ້ ມັນເປັນແຮງເດ້ເນາະ ບໍ່? ແຮງໄດ໋ຢາຂ້າຫຍ້ານີ້ ເຂົາເຈົ້າວ່າ. ເພາະວ່າ ລອຍ ລອຍກະຕົນກະໂຕ. ໂອ້ ຕະກີ້ມີ ຍັງຊິມີຄວາມຄິດວ່າຢາກຊື້ມາຢູ່ ທີ່ບໍ່ຈິດຕະກີ້ນະ ມັນບໍ່ນັ້ນບໍ່ເນາະ ມັນອັນຕະລາຍຢູ່ບໍ່? ສີດນຳເຂົ້ານີ້ບໍ່? ແມ່ນ. ໂດຍ ມັນຫຍ້າຢາກສູງແດ່ ຍາມນີ້ມັນຖືກທາງ. ແມ່ນບໍ່? ເຮົາສີດເຂົ້າຍັງວ່າຫຍ້າຕ່ຳເນາະ. ນີ້ຫຍ້າມັນໄປຕາມຮ່ອງ. ເຮົາສີດຫຍ້າປ່າອ້ອຍມັນຢາກສູງ ຄືເວົ້າໄດ້ ຄືນ້ອງເພິ່ນເວົ້ານະ. ໂອ້ ເນາະ ຄັບ ແຕ່ວ່າມັນກໍມີສານເຄມີຫັ້ນແຫຼະເນາະ. ແມ່ນ. ສານເຄມີ ກໍຄິດຢູ່ ພີ່ນ້ອງເອີຍເນາະ ວ່າຈະໄດ້ມາຢູ່ວ່າຊັ້ນຫັ້ນນະ. ເຮັດໄປທາງໃດເບິດແລ້ວ ນ້ອງຕຸກເດ້ຊະ? ຕຸກໄປເຮັດວຽກນຳຜົວເພິ່ນພຸ້ນແຫຼະ. ເຮັດວຽກບໍ່? ໂດຍ ເພາະວ່າໄປນຳກັນ. ເພິ່ນ ນອນຢູ່ພຸ້ນແຫຼະຕິ? ໂດຍ. ໂອ້ ໄປນອນ ໄປສີດຢານີ້ລະວະ? ໂດຍ. ໄກບໍ່ເນາະ ໄກບໍ່? ບ້ານທ່າຂາມນີ້ ຕິດເຊພຸ້ນເດ້ ທ່າຂາມ. ບ້ານທ່າຂາມ. ເຂົ້າໃສ່ໂຮງງານນ້ຳຕານແລ້ວແວ່ເຂົ້າມາ. ແຖວນີ້ບໍ່? ໂດຍ ຕະຫຼາດ. ເອົ້າ ແຖວນີ້ມັນໃກ້ເຊບໍ່ແຖວນີ້? ໃກ້ໄດ໋ ບໍ່ໄດ້ໄກປານໃດ ເຂົ້າໄປຮອດບໍ່ 10 ກວ່າກິໂລກໍຮອດແລ້ວ. ເຊມັນກ່ຽວມາແຕ່ພຸ້ນ. ແມ່ນ ຕໍ່ກັບເຊຂອງໃຜແຫຼະ. ເອີ ເຊນັ້ນບໍ່ດຽວນີ້? ໂອ້ ກ່ຽວໃຫ້ມັນໂຄ້ງລົງມາເດ້. ບັດນີ້ມັນຊິຊັດລົງໃສບັດນີ້? ມັນກໍລົງຂອງ ລົງຂອງບໍ່? ຂອງພຸ້ນນະ. ໂອ້ ໂອ້ ແຖວນີ້ໃກ້ເຊຕິຊະເນາະ ພີ່ນ້ອງເອີຍ ບໍ່ຈັກໄດ໋ນີ້ກໍໄດ້. ບໍ່ເຄີຍເຂົ້າໄປຊ່ວງນັ້ນເນາະ. ໂອ້ ແມ່ນ ບໍ່ເຄີຍ ມັນທ່າຂາມຕິ. ເພາະວ່າຫ້ວຍທ່າຮາວມັນບ່ອນຂວາມມາໃກ້ຮອດແຮດ ມັນກໍຕໍ່ກັບຂອງເລີຍເດ້. ໂອ້ ໃຊ່ຊະ ຄືບໍ່ສະບາຍ ກິນຫືດກິນຢາໄດ້ນີ້? ໂດຍ ໄປຫາແມ່ ພາໄປຫາໝໍ ກໍມາມື້ໃດນີ້. ໄປຫາໝໍ. ໂດຍ. ເອີ ຫາຢູ່ໃສນີ້? ຢູ່ ໄປຄລີນິກນີ້ນະ. ຄລີນິກບໍ່? ໂດຍ. ເອີ ໄຫວຢູ່ບໍ່ເດ? ໄຫວຢູ່ ວິນຫົວກັບ ວິນບໍ່? ເຈັບທ້ອງ. ໂດຍ. ເຈັບທ້ອງນຳແດ່? ໂດຍ ເພາະວ່າຈັກເປັນຫຍັງ ຂຶ້ນມາເຮັດວຽກມັນກໍເມື່ອຍ ເປັນວິນ ກິນເຂົ້າບໍ່ໄດ້. ໂອ້ ອາການເນາະ ໄຂ້ ຫາກິນຢາ ຫາກມີຢູ່ຄືຢານີ້? ໂດຍ ຊື້ມາແລ້ວ ເຂົາເຈົ້າແຕ່ງມາໃຫ້ແລ້ວເນາະ. ໂດຍ. ແຫຼະ ຖ້າມື້ນັ້ນອ້າຍບໍ່ໄດ້ມາ ມື້ນັ້ນນະ ວ່າຊິມາອັບເດດດັງທັງນ້ອງໆເພິ່ນ ໄວ້ຂໍສູ່ຂໍກັນວ່າຊັ້ນ. ນ້ອງໄປບໍ່ມື້ນັ້ນ? ບໍ່ ນ້ອງໄປວຽກ. ໄປວຽກບໍ່? ໂດຍ. ມື້ນັ້ນອ້າຍກໍບໍ່ໄດ້ໄປມື້ນັ້ນນະ. ອໍ ດຳນາຄືກັນເນາະ. ກໍເລີຍວ່າຢາກຖາມ ມາຖາມໄຖ່ເບິ່ງຫັ້ນແຫຼະວ່າ ຫຼັງຈາກວ່າ ຈົບການຈົບງານ ຫຼັງຈາກມື້ໄຫວ້ມື້ຂໍວ່າຊັ້ນນະນະ. ເອົາ ກໍດີໃຈນຳນ້ອງເພິ່ນເນາະ. ວຽກແບບຄືຊຸມເຈົ້າເຮັດນີ້ ແບບບໍ່ໄດ້ຢຸດຈັກມື້ບໍ່? ກໍມີມື້ຢຸດຢູ່ ແບບມື້ບໍ່ເບີກຢາບໍ່ໄດ້ຈັ່ງຊີ້ກະ ບາງເທື່ອກໍປຸຍເບິດ ນີ້ກໍໄດ້ຢຸດຕາມມື້ຝົນຕົກ ຄືນີ້ນະ. ຄືວ່າຢານີ້ແບບວ່າເພິ່ນມີກຳນົດໃຫ້ເຮົາບໍ່? ແບບແຕ່ລະໄລ່ ແຕ່ລະໄລ່ວ່າປະມານຈັກຕຸກ ຈັກຕຸກ? ໂດຍ ມີກຳນົດຢູ່ແລ້ວ. ເພາະເຮົາກໍໃສ່ຖັງ 1000 ລິດເດ້ 1000 ລິດແບບຂາວໆແບບນັ້ນ. ໂອ້ ຖັງ 1000 ລິດຕິ? ຈະຕ້ອງໃຫ້ມັນເບິດບໍ່? ອັນທີ່ແຕ່ລະມື້ ແຕ່ລະມື້ນະ 30 ໄລ່ນະ ໃຫ້ໄດ້ 1000 ໜຶ່ງ. ໂດຍ. ໂອ້ ເບິດຢູ່ມື້ໜຶ່ງ. ໂອ້ ເນາະ. ໂອ້ ເພື່ອຊິເບິດຢາ 1000 ລິດແມ່ນງ່າຍເດ້ ໃຫ້ເບິດມື້ໜຶ່ງເລີຍ. ກໍແລ້ວແຕ່ເຮົາແຫຼະ ເພາະວ່າຖ້າເຮົາບໍ່ເມື່ອຍປານໃດ ເຮົາກໍເຮັດມັນເບິດ. ຂຶ້ນຢູ່ກັບເຮົາເນາະ. ເພາະວ່າເຮົາເຮັດເໝົາເດ້ ເຮົາຢາກໄດ້ເຮົາກໍເຮັດເອົາ. ເພິ່ນກໍບໍ່ບັງຄັບເຮົາດອກ. ໂອ້ ເຮັດເບິດໄວແລ້ວໄດ້ຫຼາຍເນາະ. ໂດຍ ເຮົາກໍໄດ້ ເຮົາກໍໄປເຮັດສວນໃໝ່. ໂດຍ. ໂອ້ ເນາະ ບາດທີນີ້ກໍໄປບໍ່ໄດ້ບາດນີ້ເນາະ ບໍ່ສະບາຍ. ແມ່ນ ຊັ້ນວ່າຊິຢູ່ ອ້າຍກັບນ້ອງບໍ່ໃຫ້ຢູ່. ເອີ ເພາະວ່າມື້ຄືນນີ້ນ້ອງເປັນແຮງຢູ່ມື້ຄືນນີ້. ບໍ່? ຈົນ 12 ໂມງຈັ່ງໄດ້ນອນ. ອ້າຍກັບນ້ອງບໍ່ເຝົ້າຈົນແຈ້ງ. ເຝົ້າບໍ່? ໂດຍ ເພາະວ່າມັນເປັນວິນຫັ້ນນະ. ເອີ ກັບເຈັບທ້ອງ. ທ້ອງເດ້ນີ້ ໄຄແດ່ເດ້. ໄຄແດ່ລະ ກິນຢາເຂົ້າໄປແລ້ວ. ອັນນັ້ນ ມື້ຄືນນີ້ມັນບໍ່ມີຢານີ້. ໂອ້ ເພິ່ນມີບ່ອນພັກບ່ອນເຊົາໃຫ້ເຮົາຢູ່ບໍ່ ບ່ອນເຮົາໄປນອນພຸ້ນ? ເຮົາຫາເອງນີ້ນະ ແບບເຮົາກໍຊື້ຜ້າບັດຜ້າຫຍັງໄປມຸງເອົາ. ໂອ້ ເຮັດເອງເລີຍ. ໂດຍ ເພາະວ່າງານມັນບໍ່ໄດ້ຢູ່ບ່ອນເກົ່າເດ້ ເຮົາຍ້າຍໄປຕະຫຼອດ ສົມມຸດເຮົາແລ້ວສວນນີ້ ເຮົາກໍໄປສວນນັ້ນແບບນີ້. ອໍ ຢ້ານວ່າເພິ່ນປູກກະຕ໊ອບກະແຕັບໄວ້ນຳສວນນຳຫຍັງບໍ່ມີບໍ່? ບໍ່ ມັນບໍ່ແມ່ນສວນແບບນັ້ນ ມັນເປັນສວນອ້ອຍ ມັນເປັນພັນໄຮ່ພຸ້ນເນາະ. ເຮົາແລ້ວແປງໜຶ່ງກໍຍ້າຍໄປເລີຍ. ຍ້າຍໄປເລີຍຕິ? ໂອ້ ບັດຕັດເດ້ ເພິ່ນເອົາຈັກບໍ່? ເອົາລົດບໍ່? ແບບພຽງໆແດ່ກໍເອົາລົດ ຖ້າວ່າມັນບໍ່ພຽງ ລົດຕັດບໍ່ໄດ້ກໍເອົາຄົນນີ້ແຫຼະ. ອໍ ໝ່ອງໃດລົດເຂົ້າບໍ່ໄດ້ແລ້ວຄົນໄປຕັດເນາະ. ໂດຍ. ວຽກງານໃນສວນອ້ອຍນີ້ຄຸມເນາະ. ຄຸມເບິດເລີຍອັນນີ້ ຖືວ່າເປັນຜູ້ດູແລນະ. ແມ່ນ ນ້ອງໄດນີ້ ຖືວ່າຈົນຊິນ ຖືວ່າເຮັດມານີ້ກະຕັ້ງແຕ່ນ້ອຍ. ໂດຍ. ຫຼັກໆແລ້ວຄົນໃນໝູ່ບ້ານນີ້ກໍສ່ວນຫຼາຍກໍເຮັດງານແບບດຽວກັນນີ້ບໍ່? ແມ່ນ. ເອີ ຫຼາຍຄົນຢູ່ ເພິ່ນກໍຍາມຕັດເພິ່ນກໍຕັດ ຍາມແກ່ເພິ່ນກໍແກ່ນີ້ແຫຼະ. ຍາມສີດຢາກໍສີດຄືກັນ. ນັ້ນແຫຼະ ຊັ້ນພີ່ນ້ອງເອີຍເນາະ. ເປັນດຶງໄງບໍ່ ຄືເຮົາເຮັດນາໄດ້ບໍ່ນີ້? ໂດຍ. ສ່ຳເຮັດນາເນາະ. ໂດຍ. ສ່ຳເຮັດນາວ່າແລ້ວກໍເປັນວຽກຂອງຕົວເອງ. ເລີຍວ່າ ເອົ້າ ວ່າຊັ້ນ ເບິ່ງກ່ອນມີຄົນຢູ່ເຮືອນບໍ່ ວ່າຊັ້ນ ມື້ນີ້ກໍມາຫາທາງນ້ອງໆເພິ່ນກ່ອນ ບໍ່ໄດ້ມາແຕ່ເຫິງແລ້ວ ວ່າຊັ້ນ. ມາຮອດມື້ໃດນີ້ ບໍ່? ໂດຍ. ມາຕອນເຊົ້າກໍນອນຢູ່ເຮືອນແມ່ພຸ້ນ ເຮືອນໝອຍພຸ້ນ. ຄືເອົາຈິງໆນີ້ກໍມີແຕ່ພັກຜ່ອນຢູ່ຫັ້ນເນາະ ອັນນີ້ຄືມາຢູ່ນີ້ບັດນີ້. ໂດຍ. ຊ່ວງນັ້ນ ຊ່ວງແຕ່ກີ້ນະ ອາການແຮງນະ ເພິ່ນບໍ່ໃຫ້ຂຶ້ນມາ. ແມ່ນ ເພິ່ນບໍ່ໃຫ້ຂຶ້ນເດ້ ຄືຢູ່ຄົນດຽວ. ຈັກມື້ໄດ້ອັນພາກັນໄປນອນຢູ່ພຸ້ນ? ຕັ້ງແຕ່ມື້ຂໍຕຸກ. ໂອ້ ວິດມື້ຂໍຕຸກກະໄປເລີຍເດ້. ໂອ້ ນ້ອງຕຸກບໍ່ໄດ້ມາເລີຍ? ຍັງ ມື້ອື່ນນີ້ແຫຼະເພິ່ນມາ. ມັນຍາກແດ່ ມັນ ມັນບໍ່ແລ້ວເນາະ. ໂດຍ ມັນກໍບໍ່ສະບາຍແດ່. ເອົາ ບັດໄກ່ກາຊຸມເຈົ້າໄປທາງໃດເບິດ ຄືສະໝໍ້ສະໝີ? ເອົາລົງໄວ້ເຮືອນແມ່ພຸ້ນ. ຂ້ອຍວ່າແມ່ນເພິ່ນຂາຍເບິດແລ້ວບໍ່ ບໍ່ຈິດຄືບໍ່ເຫັນໄກ່ເຫັນຫຍັງ ວ່າສະໝໍ້ສະໝີ ຢູ່. ເອົາລົງໄວ້ເຮືອນແມ່ ເພາະວ່າມັນອັນນັ້ນ ແຕ່ໝາກໍເພິ່ນຍັງໄດ້ຂຶ້ນມາເກືອໃຫ້. ແຖວນີ້ເຮົາບໍ່ໄດ້ຢູ່ເນາະ. ແມ່ນ ແຕ່ນ້ອງຢູ່ຊ່ວງນັ້ນກໍຍັງເສຍເປັນ 10 ກວ່າໂຕພຸ້ນ. ໂອ້ ມັນໃກ້ປ່າແດ່ ມັນບໍ່ມີຄົນແດ່ເນາະ. ມີແຕ່ວ່າແນວໃດບໍ່ສຳຄັນກໍອັນນັ້ນ ແນວໂຊລາເຊວນ້ອງກໍເອົາໄປໃຊ້ຢູ່ປ່າພຸ້ນ. ແມ່ນບໍ່? ໂຕໃດມັນອັນນ່າ ເອົາໄປໄດ້ກໍເອົາໄປນຳເນາະ. ຄືດຶງເຮືອນດຶງຊານນີ້ກໍໄວ້ແບບມື້ເຮົາວ່າງວຽກເນາະ ເຮົາຄ່ອຍເອົາມາ. ແຕ່ວ່າຄືຢູ່ເຮືອນນີ້ເປັນຈັ່ງໃດຊັ້ນ ມີຟືນມີໄຟແລ້ວບໍ່? ກໍຍັງບໍ່ມີແລ້ວ. ຍັງບໍ່ມີເນາະ. ໄຟກໍຍັງຢູ່ນຳນ້ອງພຸ້ນ ເພາະວ່ານ້ອງເພິ່ນເອົາລົດຈັກມາສົ່ງເດ້. ບໍ່ ໄຟຟ້າເຮົາຍັງບໍ່ໄດ້ມີບໍ່? ຍັງ ບໍ່ໄດ້ມີເດ້ ບໍ່ຈິດເດ້. ໃຊ້ແຕ່ໂຊລາເຊວ. ໄກເຕີບເລີຍ ຜົມບໍ່ໄດ້ນັ້ນ ບໍ່ແມ່ນໃກ້ເດ້ ເນາະ. ເຂົ້າມາ ຈຳນຳເພິ່ນກໍຊິໄປຕາມແນວທາງອີກ ເພິ່ນດຶງໄຟມາກໍແມ່ນບໍ່? ໄກນຳໂຕນີ້ແຫຼະ ມັນບໍ່ໄດ້ດຶງລັດໂລດເດ້. ບໍ່ໄດ້ດຶງລັດ ເຂົາບໍ່ໄດ້ໃຫ້ລັດເດ້. ບໍ່ໃຫ້ລັດແຫຼະ ມີແຕ່ໂຄ້ງຕາມທາງນີ້. ຍິນຄ່າວໆ ເທົ່າໃດເນາະ ບໍ່ ຄືມີຄົນມາຖາມວ່າແຕ່ກີ້ເທົ່າໃດກໍ ນ້ອງເຄີຍໄປເວົ້າຢູ່ບໍ່ ໃນເລື່ອງໄຟ? ວ່ານ້ອງກໍລືມແລ້ວ ເຄີຍຖາມຢູ່ ເນາະ. ໂດຍ. ຄືເຄີຍເວົ້າຢູ່ນະ ໃນເລື່ອງໄຟຟ້າ FC ເພິ່ນກໍວ່າ ໂອ້ຍ ພາວະນາໃຫ້ ຢາກຮອດແສນພຸ້ນໄປຈ້ະ. ປະມານນັ້ນ ເນາະ. ເຄີຍຖາມແລ້ວ. ອໍ ຢາກຮອດແສນພຸ້ນແຫຼະ ເຂົາວ່າ ຄືບໍ່ຕຽງເພິ່ນກໍເຄີຍຖາມ. ແມ່ນບໍ່? ໂດຍ. ເນາະ ແຕ່ເຮົາເຂົ້າມາດຶງໄປເຮືອນເຂົາ ນ້ອງຈ້ອຍ ນ້ອງຫຍັງ ມັນຈະປະມານດຽວກັນນະນີ້ນະ. ເປັນໝື່ນແລ້ວ ເນາະ. ຍາມເຮືອນເຂົາ ນ້ອງຈ້ອຍນະ ບໍ່ຈິດນະ. ແມ່ນບໍ່? ແມ່ນ ອັນນັ້ນກໍຍັງຫຼາຍຄົນເອົາໄດ້ຈັ່ງໃດ. ໂອ້ ຫຼາຍຄົນຫຼາຍເຮືອນຫຼາຍຫຼັງໄດ້ຈັ່ງໃດ. ນັ້ນແຫຼະເນາະ ຖືວ່າບໍ່ໄດ້ ໄດ້ແຕ່ໄຟໂຊລາເຊວເນາະ. ພໍໄດ້ຮຸ່ງແດ່ພີ່ນ້ອງເອີຍ ເຮັດພວກພັດລົມພວກຫຍັງນີ້ຍາກເດ້ເນາະ. ບັດນີ້ອັນ ບັດນ້ຳນີ້ແມ່ນຊຸມເຈົ້າໄດ້ເຂົ້າໄປແກ່ຢູ່ພຸ້ນຕິເນາະ? ໂດຍ ກໍເອົາລົດແມ່ໄດ້ແກ່ມາ. ແກ່ນ້ຳແກ່ຫຍັງມາໃຊ້. ບາງເທື່ອກໍລົງໄປອາບຢູ່ພຸ້ນ ມີທາງອອກຂຶ້ນມາໃຊ້. ເຂົ້າອີ່ຫຍັງ ແລ້ວພີ່ນ້ອງເອີຍເນາະ ເພິ່ນຈົບເພິ່ນງາມ ບັດຢູ່ນອກໝູ່ບາດນີ້ເນາະ. ແຖວນີ້ຊິບໍ່ມີໄຟຟ້າເບິດແຖວນີ້ເນາະ. ໂດຍ. ມີແຕ່ໃຊ້ໄຟໂຊລາເຊວ. ໂດຍ. ແຕ່ວ່າແຫຼະເນາະ ເອົາສູ້ໆຫັ້ນແຫຼະນ້ອງເອີຍເນາະ. ໂດຍ. ມື້ນີ້ກໍມາ ເອົ້າເນາະ ມາຫານ້ອງຕຸກແດ່ ກໍມາຢ້ຽມຢາມຖາມໄຖ່ ແລ້ວຄັນພໍ້ນ້ອງໄດ້ກໍມາພໍ້ກັນໃຫ້ກຳລັງໃຈກັນຫັ້ນແຫຼະເຮີ້ຍເນາະ. ໂດຍ. ສູ້ໆ ສູ້ວຽກສູ້ງານໄດ້ບາດນີ້ເນາະ. ໂດຍ. ບຸກວຽກບຸກງານ ເພາະວ່ານີ້ຄືການງານທີ່ເຮົາເຮັດພີ່ນ້ອງເອີຍ ຄັນເຮົາບໍ່ເຮັດບັດບໍ່ໄດ້ເນາະ. ກໍມີແຕ່ຫາເງິນຊື້ເຂົ້າຊື້ນ້ຳປົກກະຕິຄືເກົ່າເນາະ. ໂດຍ ຄືເກົ່າແຫຼະ. ຫາເງິນຊື້ເຂົ້າຊື້ນ້ຳ ໄປຄືເກົ່າ. ໄປນຳກັນເບິດທຸກຄົນບໍ່ ອ້າຍນ້ອງຊຸມເຈົ້າໄປເຮັດວຽກ? ໄປນຳກັນສາມຄົນ ສີ່ທັງນ້ອງແຫຼະ. ໂອ້ ຜູ້ນ້ອຍກໍບໍ່ໃຫ້ໄປ ມັນອັນຕະລາຍແດ່. ຜູ້ໃຫຍ່ບໍ່ອັນຕະລາຍບໍ່? ອັນຕະລາຍກໍຢ່າມັນ. ເນາະ ມັນກໍອັນດຽວກັນຫັ້ນແຫຼະເນາະ. ເນາະ ແຕ່ຂ້ອຍເຄີຍເຮັດແຕ່ກີ້ ງານສີດຢາຂ້າຫຍ້ານີ້ເມື່ອຍເດ້. ເມື່ອຍ. ແບບສີດແລ້ວນີ້ ໂອ້ ມັນຂິວບໍ່? ຮະ? ຂິວແນ່ເນາະ. ຂິວ ບາງຄົນແບບຜູ້ບໍ່ເຄີຍນັ້ນ ແພ້ໄດ້ ຂ້ອຍຄຳນັ້ນຖືກກິນໄຂ້ໂລດ ສີດຢາຂ້າຫຍ້າ. ໂອ້. ແບບນ້ອງກໍທຳມະດາຢູ່ ເພາະມັນເຄີຍສີດມາເບິດເລີຍ. ສີດຢາຂ້າຫຍ້າແຕ່ລະມື້ຖືກກິນໄຂ້ ຖືກກິນໄຂ້ໂລດ. ຫາກແຕ່ຊຸມຂ້ອຍສີດບາດແຮງບໍ່ໄດ້ເຮັດຄືລາວ ມັນໃຊ້ສາຍຢາງດຶງໄປ ມັນບໍ່ໄດ້ແມ່ນ ແບກ ແບກອັນນີ້ ອັນນີ້ອອງໃສ່ຫຼັງເນາະ. ອອງແລ້ວກໍໂຍກ. ອອງໃສ່ຫຼັງ. ອອກແລ້ວກໍໂຍກເອົາ ເພາະມັນຕົວແບັດມັນ ເຮັດຊີ້ຕິ. ໂດຍ ມັນມີສອງລຸ້ນເດ້ ຕົວໂຍກແລ້ວກໍຕົວແບັດ. ໂອ້ ແບບນັ້ນມັນອັນຕະລາຍເດ້ເນາະ. ຂອງຊຸມມັນ ຂອງຊຸມຂ້ອຍເຮັດແຕ່ກີ້ບັດໃຊ້ສາຍຢາງເດ້ ໃຊ້ລົດໄຖນ້ອຍປັ່ນເອົາ ພັນລິດກໍມັນກໍຄາວດຽວ. ໂດຍ ນຳໃຊ້ເຄື່ອງນະເນາະ. ມັນໃຊ້ເຄື່ອງດຶງສາຍຢາງໄປໄກເດ້. ຄືເວົ້າແລ້ວ ຄຳອ້ອຍໃຫຍ່ແບບນີ້ກໍໃຊ້ບໍ່ໄດ້. ມັນຍາກ ມັນບໍ່ຄືແບບເຮົາຢູ່ສວນໝາກມີ້ ສວນທຸລຽນແບບນີ້ ມັນຮ່ອງກວ້າງ ອັນນີ້ມັນຮ່ອງນີ້ ຮ່ອງນ້ອຍໆຕິ. ແມ່ນ ປະມານແມັດນີ້ນະ. ມັນຍາກ ແບກນ້ຳກໍໜັກອີກເນາະ. ໂດຍ. ບັດມັນເບິດແລ້ວກໍທ່ຽວມາເອົາຢູ່ຫັ້ນນະບໍ? ໂດຍ. ຫັ້ນນະ ໂອ້ ເຈົ້າຊິຍ່າງໄກສ່ຳໃດກໍ ນັ້ນແຫຼະ ມັນເຮັດໃຫ້ເຮົາຜ່າກັບຢາເນາະ. ໂອ້ ແບບນີ້ບໍ? ໂດຍ. ສີດໄປແລ້ວກັບມາຜ່າຢາອີກເນາະ. ເພາະວ່າບໍ່ ເຮົາຍ່າງມາຮ່ອງອື່ນກໍໄດ້ ແຕ່ວ່າແບບເຮົາຍ່າງໄປ ເຮົາຕ້ອງໄດ້ສີດຢາໄປກ່ອນເດ້. ແມ່ນ. ສີດຢາໄປກ່ອນ ມັນກໍຕ້ອງຜ່າໄດ້ປຽກໄດ້ເປຍ. ຖ້າວ່າເຮົາບໍ່ຢາກໃຫ້ມັນຢາຖືກເຮົາປານໃດ ເຮົາກໍຕ້ອງຖອຍຫຼັງ ຍ່າງຖອຍຫຼັງ ຢຽບໄປຊະກ່ອນ ແຕ່ວ່າມັນກໍຊ້າແຫຼະ. ວິນຫົວ. ໂອ້ ງານຂອງນ້ອງເພິ່ນເດີ. ນັ້ນແຫຼະງານ ກໍບໍ່ທຳມະດາ ນີ້ແຫຼະຈັ່ງເຈັບຈັ່ງປວດນະເນາະ. ເຫັນບໍ່ ອັນເຮົາເຮັດງານສວນງານຫຍັງຢູ່ໄທນີ້ ທັງບາງຄົນເຂົາແຄະເດ້ ບໍ່ຢາກສີດຢາ ບາງຄົນຢາກໄດ້ເງິນຫຼາຍກໍຮັບສີດຢາ. ເພິ່ນກໍໃຫ້ເງິນພິເສດ ເຖົ້າແກ່ທຸກສວນນະ ເພິ່ນໃຫ້ພິເສດຢູ່ແລ້ວ ຄັນເຈົ້າສີດຢາໃຫ້ເຈົ້າຮັບ. ບາງຄົນດຳໄລ່ເພິ່ນກໍບໍ່ຢາກສີດ ບາງຄົນເພິ່ນຢ້ານເດ້. ໂອ້ ອັນຕະລາຍເດ້ເນາະ ເພາະຢາ ສົມມຸດວ່າວັນ 300 ເພິ່ນໃຫ້ວັນ 500 ໂລດ ທຳສີດຢາ. ເຮົາເຮັດງານຢູ່ໄທ. ແຫຼະຊະເນາະ ກະວ່າຊິປະມານຈັກມື້ນີ້ໃນຮ່າງກາຍຕົວເອງ ໄຫວຢູ່ບໍ່ມື້ອື່ນ? ໄຫວຢູ່ ແຕ່ກໍຖ້າຟື້ນໄປກໍໄຫວ. ຖ້າຟື້ນຍັງໄຫວເນາະ. ໂດຍ ຖ້າວ່າໃຫ້ສົມບູນອີ່ຫຼີມັນກໍອາດຈັກສາມມື້ແຫຼະ. ປະມານສອງສາມມື້ເນາະ. ຢູ່ ແຕ່ວ່າຄືມື້ນີ້ແມ່ນບໍ່ໄຫວແລ້ວມື້ນີ້. ກໍບໍ່ຮູ້ກັນ ແຕ່ວ່າຊິເຮັດຢູ່ ວ່ານ້ອງວ່າໃຫ້ເມືອ ເພາະວ່ານ້ອງລຸກມາລ້າງໜ້າແລ້ວມັນໄຄແດ່ ແຕ່ວ່າບັດນ້ອງນັ່ງໄປຄາວດຽວມັນກໍວິນອີກນະ. ເປັນວິນ. ໄປກວດເພິ່ນວ່າແນວໃດກໍຊັ້ນ ໃນເລື່ອງໝໍ? ເພິ່ນກໍຢາກໃຫ້ໃສ່ນ້ຳເກືອແຫຼະ ແຕ່ວ່ານ້ອງບໍ່ຢາກໃສ່ ນ້ອງ ມັນຊ້າ. ມັນຊ້າ ຢ້ານ. ໂອ້ຍເນາະ. ເພິ່ນວ່າຊິສັກຢາໃຫ້ ກໍບໍ່ຢາກສັກ ກິນຢາມັນກ່ອນ ບອກ. ສັກຢາແມ່ນຢ້ານ? ແມ່ນ. ສັກຫຼາຍບັດບໍ່ຢ້ານເນາະ. ແຮງເຈັບແລ້ວສັກຫຼາຍເນາະ. ນາງມັນຫຼາຍເຂັມຕິ. ບໍ່ໄດ້ສັກ ພັກມັນກ່ອນ ວ່າກິນຢາມັນກ່ອນ. ໄຄແດ່ຕິ. ເອີຍເນາະ ດຽວກິນຢາເດີຊະນ້ອງເອີຍເນາະ ຮັກສາສຸຂະພາບຕົວເອງ. ແບບວ່າເຮົາເຮັດວຽກແບບນີ້ ເຮົາເຮັດຕິດຕໍ່ ຕິດຕໍ່ ຕິດຕໍ່ກັນຄູ່ມື້ ຄູ່ມື້ບໍ່? ສີດຢາຂ້າຫຍ້າ. ແມ່ນ ຕິດຕໍ່ຄູ່ມື້ ຄູ່ມື້. ແຕ່ເຊົ້າຈົນມືດແຫຼະ. ແຕ່ເຊົ້າຈົນມືດເນາະ. ໂອ້ ເອົາ ເຂົ້າ ວ່າແບບວ່າເດືອນໜຶ່ງໄດ້ສີດປະມານສອງສາມເທື່ອ ໄຄຢູ່ເນາະ. ເລີ່ມສີດຕັ້ງແຕ່ເດືອນ 5 ເດືອນ 5 ຊິເດືອນ 6 ພຸ້ນແຫຼະ. ໄປຈົນຮອດເດືອນ 9 ພຸ້ນແຫຼະ ບາງປີກໍບໍ່ຮອດ. ໂອ້. ຢາກອ້ອຍຫຼາຍແລ້ວກໍຮອດເດືອນ ອ້ອຍໃຫຍ່ສ່ຳນີ້ກໍສີດບໍ່? ສີດ ສ່ຳນີ້ແຫຼະ ມີແຕ່ສ່ຳນີ້ເບິດຍາມນີ້. ໂອ້. ບາງບ່ອນໃຫຍ່ກວ່ານີ້. ໝຸ່ນໄປແລ້ວເນາະ. ສູ້ໆ. ໂອ້ຍ ຫຍ້າມັນກໍພຽງ ຈົນພຽງກັບອ້ອຍເດ້ ມັນຍາກ ຊ້າ. ບາງຊ່ວງມັນຮົກກໍຮົກກໍດີເດ້ເນາະ. ແມ່ນ ຍາມນີ້ມີແຕ່ຮົກແຫຼະ ເພາະຫຍ້າມັນໃຫຍ່ເດ້. ຖ້າວ່າເຮົາສີດຕັ້ງແຕ່ເດືອນ 6 ພຸ້ນ ມັນກໍຫຍ້າບໍ່ຢາກສູງ ອ້ອຍກໍບໍ່ສູງ. ນັ້ນແຫຼະຊັ້ນ ອາຊີບເຮົານ້ອງເອີຍເນາະ. ເວົ້າງ່າຍໆກໍເລີ່ມສີດກໍແຕ່ເດືອນ 6 ມັນຫຼາຍແລ້ວ ເຮົາສີດບໍ່ທັນ. ແມ່ນ ມັນຫຼາຍ. ໂອ້. ເປັນພັນປາຍ ພັນກວ່າໄຮ່. ໂອ້. ມັນຫຼາຍແລ້ວ ເຮົາເຮັດບໍ່ທັນວ່າຊີ້ເດ້. ຄຸມເນາະ ຖືວ່າເປັນຄົນຄຸມສວນອ້ອຍອີ່ຫຼີນີ້ເນາະ. ຄົນສວນນະ ວ່າຂໍອະນຸຍາດນຳເນາະ ຄົນສວນ ເຮັດງານສວນເດ້ນີ້. ສວນຫຍັງ? ສວນອ້ອຍວ່າຊັ້ນ. ແມ່ນຢູ່ພີ່ນ້ອງເອີຍເນາະ. ລະວັງນະ ປິດຈະມູກ ປິດໜ້າ ປິດຕາຈັກເທື່ອເດ້ເນາະ. ມັນເວົ້າໄດ້ວ່າເຄີຍເປັນ ເຮົາເຄີຍແລ້ວປົກກະຕິວ່າຊັ້ນ. ມັນເຄີຍນີ້ເດ້ ບາງຢ່າງກໍໄດ້ເນາະ. ເຮົາບໍ່ປິດໜ້າປິດຕາ ເຮົາປະໝາດກັບມັນເກີນໄປ ກໍມັນມີຜົນກະທົບເດ້ເນາະ. ເນາະ ແຕ່ວ່ານ້ອງຕຸກນະ ມື້ອື່ນບໍ່? ມື້ອື່ນມາບໍ່? ໂດຍ ມື້ອື່ນມາ. ມື້ນີ້ຄ່ຳບໍ່ໄດ້ ມື້ອື່ນກະ ເພາະວ່າເພິ່ນຊິສີດໃຫ້ມັນແລ້ວເດ້ ມື້ອື່ນສີດໃຫ້ມັນແລ້ວ. ໂດຍ. ຈັກເທື່ອແລ້ວ ຈັກເທື່ອແລ້ວເພິ່ນໄປນ້ອງຕຸກນີ້? ຫາກໍໄປ ເພາະວ່າແຕ່ເກົ່າກໍຖ້າວ່າເອື້ອຍເພິ່ນຢູ່ ນ້ອງເພິ່ນຢູ່ ເພິ່ນກໍນອນພີ້ເດ້. ແມ່ນບໍ່? ເພາະວ່າອັນນີ້ເພິ່ນບໍ່ຢາກໃຫ້ເພິ່ນຢູ່ຄົນດຽວເດ້. ໂດຍ. ໂອ້ ອັນນີ້ຢູ່ຜູ້ດຽວຄືເວົ້າແຫຼະ. ຄັ້ງແລກ. ໂດຍ. ຄັ້ງແລກຂອງນ້ອງຕຸກ ໄປມັນບໍ່ໄດ້ເຮັດດອກ ເພິ່ນກໍໄປໜຶ້ງເຂົ້າໜຶ້ງນ້ຳແຫຼະ. ໄປເພາະບໍ່ໃຫ້ເພິ່ນຢູ່ຜູ້ດຽວເນາະ. ກັບໃຫ້ເພິ່ນໄປຢູ່ໃນແຄມໃນຫຍັງ ໃນແຄມພໍເຮັດຢູ່ເຮັດກິນ ເຄື່ອງ ມັນກໍມີເຄື່ອງຫຼາຍ ເຮັດຢູ່ກິນນັ້ນແຫຼະ. ໂອ້ ເອົາຊັ້ນເນາະ ບໍ່ໄດ້ຊະ ດຽວມື້ໜ້າມື້ໃນຊິມາຖາມໄຖ່ທາງນ້ອງຕຸກເດີ. ມື້ນີ້ກໍໃຫ້ນ້ອງພັກຜ່ອນ ຄືຊິບໍ່ໄຫວແລ້ວມື້ນີ້ເນາະ. ໂອ້ຍ ເອົາ ອ້າຍບໍ່ໄດ້ມີຫຍັງມາຝາກມາຕ້ອນເດີມື້ນີ້ເດີ. ມີແຕ່ນ້ຳໃຈເລັກໆນ້ອຍໆເດີນ້ອງເດີເນາະ. ພໍໄດ້ຊື້ຢາກິນເນາະ. ພັກຜ່ອນໄປມື້ນີ້ເນາະ ພັກຜ່ອນ. ມາຫານ້ອງຕຸກກ່ອນນະວ່າຊັ້ນ ຫຼັງຈາກວ່າໄຫວ້ຂໍກັນຮຽບຮ້ອຍ. ແຕ່ວ່າເປັນຈັ່ງໃດຊະນ້ອງ ບໍ່ ຂໍອະນຸຍາດນຳ ພໍ່ກັບແມ່ເພິ່ນສອນສູ່ຟັງຢູ່ບໍ່ ໃນເລື່ອງນ້ອງຕຸກ ປະເພດພວກຄ່າສິນສອດຄ່າລອງນ້ອງເອີຍ ພໍຮູ້ຢູ່ບໍ່? ກໍເພິ່ນກໍເວົ້າຢູ່. ເພິ່ນວ່າເທົ່າໃດກໍ? 10 ລ້ານ ງົວຕົວໜຶ່ງ. 10 ລ້ານ ງົວຕົວໜຶ່ງ. 10 ລ້ານ ງົວຕົວໜຶ່ງນີ້ ໃນມື້ຂໍເຮົາຍື່ນເພິ່ນຢູ່ບໍ່? ກໍບໍ່ຮູ້. ບໍ່ຮູ້ບໍ່? ໂດຍ ມີແຕ່ໝູກັບເງິນຂັນຂໍ. ເງິນຂັນຂໍ ຍັງບໍ່ຮູ້ລາຍລະອຽດຄັກປານໃດນະເນາະ. ແມ່ນ ເພາະວ່ານ້ອງກໍບໍ່ຮູ້ຫຍັງຄັກ. ເຮົາບໍ່ໄດ້ໄປເນາະ. ໂດຍ ຕ້ອງໄປເຮັດວຽກ. ກໍຖາມເຈົ້າຕົວເພິ່ນໄດ້ຊັ້ນເນາະ. ເງິນ 10 ລ້ານ ຄຳຕົວໜຶ່ງ ຢ້ານວ່າມີຂາດແດ່ຈັ່ງຊັ້ນຈັ່ງຊີ້ ຫຼືວ່າຍື່ນຂັນຂໍຈັ່ງຊັ້ນຈັ່ງຊີ້ເນາະ. ໂດຍ ຈັ່ງວ່າກັນຊະພີ່ນ້ອງເອີຍ. ສຳລັບທາງນ້ອງໄດນີ້ກໍເອົາພັກຜ່ອນຫຼາຍໆເດີ ສະບາຍດີເດີ ເນາະ. ເອົາ ສະບາຍດີນ້ອງເອີຍ ສະບາຍດີ ສະບາຍດີ. ເອົາ ແມ່ໆ ດົນແລ້ວນີ້ເນາະ. ໂອ້ຍເນາະ ພີ່ນ້ອງເອີຍ ເອົາ ພັກຜ່ອນ ພັກຜ່ອນໜ້ອຍ ໄປຊັ້ນເນາະ. ຄືຊິປະມານນີ້ເດີພໍ່ແມ່ພີ່ນ້ອງເດີ. ທາງບ່າວຈິດເອງກໍໄດ້ ຊິໄດ້ຂໍຕົວຈົບຄລິບກ່ອນ. ມື້ນີ້ກໍຢູ່ທີ່ບ້ານເນາະ ຂອງທາງນ້ອງໄລເນາະ ໄລ ນ້ອງໄຊ ນ້ອງຕຸກ ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າບໍ່ພໍ້ນ້ອງເພິ່ນ ດຽວມື້ໜ້າມື້ໃນ ຢ້ານວ່າພໍ່ແມ່ພີ່ນ້ອງ FC ເພິ່ນຢາກຈັບຢາກຮູ້ເນາະ ຜູ້ເພິ່ນຕິດຕາມມານີ້ກໍຖືວ່າຫຼາຍເນາະ. ບັດຢູ່ໃນຊ່ອງຂອງບ່າວຈິດ ບັດ ເອົ້າ ບ່າວຈິດເປັນຈັ່ງໃດເນາະ ຕັ້ງແຕ່ແລກຄືວ່າຖ່າຍບຸນບັນບຸນບັນ ແຕ່ວ່າມາຊ່ວງບັ້ນທ້າຍບັດຄືບໍ່ເຫັນໄປຕໍ່ແນວໃດວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ຄາວຽກແດ່ພີ່ນ້ອງເອີຍ ມື້ນັ້ນກໍໄດ້. ເອົາ ຈັ່ງໃດກໍຄືວ່າພີ່ນ້ອງເອີຍເນາະ ລໍຕິດຕາມຮັບຊົມເບິ່ງເນາະ ວ່າເພິ່ນວ່າມື້ອື່ນ ມື້ຮືຊະເນາະ ເພື່ອມື້ອື່ນຢ່າວ່າເພິ່ນຄ່ຳ ພີ່ນ້ອງເອີຍເນາະ. ໄປຊັ້ນ ສຳລັບຄລິບນີ້ຂໍໃຫ້ພໍ່ແມ່ພີ່ນ້ອງ FC ຢູ່ດີມີແຮງເດີພີ່ນ້ອງເດີ. ຜິດພາດປະການໃດກາບຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເດີ. ໂອເຄ ພີ່ນ້ອງເອີຍ.